ທີ່ນີ້ວິທະຍຸກະຈາຍສຽງແຫ່ງຊາດລາວ ກະຈາຍສຽງຈາກນະຄອນຫຼວງວຽງຈັນ. ຕໍ່ໄປເຊີນທ່ານຟັງຂ່າວ ຊຶ່ງມີຂ່າວສຳຄັນດັ່ງນີ້. ກະຊວງແຜນການ ແລະ ການລົງທຶນຈະສະເໜີລັດຖະບານຫຼຸດອັດຕາດອກເບ້ຍເງິນກູ້ໃຫ້ຄອບຄົວທຸກຍາກ. ຖະແຫຼງການປາກເຊວ່າດ້ວຍແນວທາງຍຸດທະສາດກ້າວໄປສູ່ການພັດທະນາຕາມເຂດການທ່ອງທ່ຽວແບບອະນຸລັກ ແລະ ແລວເສັ້ນທາງການທ່ອງທ່ຽວອາຊຽນ ຈະປະກອບສ່ວນພັດທະນາການທ່ອງທ່ຽວໃນອາຊຽນໃຫ້ດີຂຶ້ນ. ຂົວອູ່ຂ້າມນ້ຳແຊງທີ່ຂາດຢູ່ເມືອງວຽງຄຳ ແຂວງຫຼວງພະບາງ ຈະບໍ່ສາມາດສ້ອມແປງໃຫ້ກັບຄືນມາໃຊ້ໄດ້ອີກຕໍ່ໄປ. ເມືອງປາກງື່ມ ນະຄອນຫຼວງວຽງຈັນ ພວມເລັ່ງແກ້ໄຂບັນຫາການໃຊ້ສານເຄມີຂອງນັກລົງທຶນຕ່າງປະເທດ ທີ່ມາລົງທຶນປູກກ້ວຍພາຍໃນເມືອງຂອງຕົນ ທີ່ເຮັດໃຫ້ມີຜູ້ເມົາຢາປາບສັດຕູພືດຫ້າຄົນໃນທ້າຍເດືອນແລ້ວນີ້. ຈີນ, ອັງກິດ ແລະ ຝຣັ່ງຮ່ວມກັນລົງທຶນໂຄງການໄຟຟ້ານິວເຄລຍລິນກຣີໃນອັງກິດ. ການໂຈມຕີທາງອາກາດຂອງກອງທັບຣັດເຊຍໃນຊີຣີ ນັບແຕ່ວັນທີ 30 ກັນຍາປີຜ່ານມາ ເຮັດໃຫ້ມີຜູ້ເສຍຊີວິດແລ້ວ 9,300 ຄົນ ແລະ ຂ່າວສຳຄັນອື່ນໆອີກຫຼາຍຂ່າວ. ຕໍ່ໄປເຊີນທ່ານຟັງລາຍລະອຽດ. ກະຊວງແຜນການ ແລະ ການລົງທຶນພວມຢູ່ໃນຂັ້ນຕອນສະເໜີລັດຖະບານ ກໍຄືກະຊວງການເງິນກຳນົດອັດຕາດອກເບ້ຍເງິນກູ້ໃຫ້ຄອບຄົວທີ່ທຸກຍາກຄືນໃໝ່ຈາກ 5 ຫາ 7 ສ່ວນຮ້ອຍຕໍ່ປີ ໃຫ້ຫຼຸດລົງອີກ ຫຼື ຖ້າເປັນໄປໄດ້ໃຫ້ເຫຼືອ 0 ສ່ວນຮ້ອຍ ເພື່ອຮັບປະກັນໃຫ້ການຈັດສັນດ້ານທຶນຮອນເຂົ້າໃສ່ວຽກງານແກ້ໄຂຄວາມທຸກຍາກດີຂຶ້ນກວ່າເກົ່າ. ທ່ານ ສຸພັນ ແກ້ວມີໄຊ ລັດຖະມົນຕີກະຊວງແຜນການ ແລະ ການລົງທຶນ ໃຫ້ຮູ້ວ່າ ໄລຍະຜ່ານມາທຶນທີ່ນຳໃຊ້ເຂົ້າໃນໂຄງການແກ້ໄຂຄວາມທຸກຍາກ ຜ່ານທະນາຄານນະໂຍບາຍແມ່ນມີຫຼາຍ, ແຕ່ປະຊາຊົນຍັງບໍ່ສາມາດເຂົ້າເຖິງໄດ້ ເນື່ອງຈາກຍັງມີແນວຄິດຢ້ານການເປັນໜີ້ສິນ. ສະນັ້ນໃນຕໍ່ໜ້ານີ້ຈະປ່ຽນຮູບແບບໃໝ່ ໂດຍໃຫ້ຫຼຸດອັດຕາດອກເບ້ຍລົງອີກ ຫຼື ກ້າວໄປສູ່ການໃຫ້ກູ້ຢືມແບບບໍ່ມີດອກເບ້ຍ. ຂ້າພະເຈົ້າກວດເບິ່ງທະນາຄານນະໂຍບາຍນີ້ເງິນເຫຼືອ, ບໍ່ແມ່ນບໍ່ມີເງິນ, ແຕ່ວ່າຍ້ອນວ່າພວກເຮົາບໍ່ໄດ້ສົ່ງເສີມ ແລະ ພວກເຮົາບໍ່ໄດ້ສຶກສາອົບຮົມວິທີສ້າງແຜນ, ວິທີນຳໃຊ້ເງິນ ແລະ ວິທີຊ່ວຍເຫຼືອໃຫ້ແກ່ປະຊາຊົນຢູ່ໃນເຂດທຸກຍາກຫັ້ນ ໄດ້ນຳໃຊ້ ໄດ້ເຂົ້າເຖິງທຶນອັນນີ້. ຄວາມຈິງທຶນອັນນີ້ມັນເຖິງຢູ່, ແຕ່ວ່າມັນກົນໄກຢູ່ໃນການເຮັດ. ພວກເຮົາກໍຈະໄດ້ເບິ່ງເລື່ອງດອກເບ້ຍໃຫ້ແກ່ປະຊາຊົນຕື່ມ, ເພາະວ່າຜ່ານມານີ້ມັນເຫຼືອ ກໍອາດຈະເປັນເຫດຜົນຂອງດອກເບ້ຍມັນຍັງສູງ 5 ເຖິງ 7 ເປີເຊັນ. ອັນນີ້ບາງເທື່ອນີ້ພວກເຮົາຈະສະເໜີລັດຖະບານ, ກະຊວງການເງິນ ອຸ້ມດອກເບ້ຍໃຫ້ເຂົາເຈົ້າ, ໃຫ້ເຂົາເຈົ້າໃຊ້ແຕ່ຕົ້ນທຶນ, ໃຫ້ເຂົາເຈົ້າສູນ. ສົມມຸດແນວນັ້ນ, ຜູ້ທີ່ຄອບຄົວທຸກຍາກ ແລ້ວກໍເບິ່ງຈະໄດ້ຈັດສັນອັນນີ້ໃຫ້ມັນດີຂຶ້ນກວ່າເກົ່າ, ເລືອກກົນໄກໃນການປ່ອຍສິນເຊື່ອໃຫ້ແກ່ຄອບຄົວທຸກຍາກ. ທ່ານ ສຸພັນ ແກ້ວມີໄຊ ລັດຖະມົນຕີກະຊວງແຜນການ ແລະ ການລົງທຶນ ໃຫ້ຮູ້ຕື່ມວ່າ, ຄຽງຄູ່ກັບການແກ້ໄຂບັນຫາອັດຕາດອກເບ້ຍເງິນກູ້ໃຫ້ຄອບຄົວທີ່ທຸກຍາກແລ້ວ, ກະຊວງແຜນການ ແລະ ການລົງທຶນ ຍັງປະສານງານກ່ຽວກັບການຂຶ້ນແຜນໃຫ້ເມືອງທີ່ທຸກຍາກ ມີກອງທຶນພັດທະນາຜ່ານທະນາຄານນະໂຍບາຍ ເພື່ອໃຫ້ສາມາດຈັດສັນທຶນເຂົ້າໃສ່ແຕ່ລະໂຄງການທີ່ຈຳເປັນ ແລະ ເໝາະສົມຕໍ່ການພັດທະນາ, ລວມທັງແກ້ໄຂຄວາມທຸກຍາກຂອງປະຊາຊົນໃນທ້ອງຖິ່ນ. ຖະແຫຼງການປາກເຊວ່າດ້ວຍແນວທາງຍຸດທະສາດກ້າວໄປສູ່ການພັດທະນາຕາມເຂດການທ່ອງທ່ຽວແບບອະນຸລັກ ແລະ ແລວເສັ້ນທາງການທ່ອງທ່ຽວອາຊຽນ ຈະປະກອບສ່ວນສຳຄັນເຮັດໃຫ້ການທ່ອງທ່ຽວໃນອາຊຽນນັບມື້ພັດທະນາດີຂຶ້ນ. ໃນໂອກາດໃຫ້ສຳພາດຕໍ່ສື່ມວນຊົນຢູ່ໂທລະພາບແຫ່ງຊາດລາວເມື່ອບໍ່ດົນມານີ້, ທ່ານ ບໍ່ແສງຄຳ ວົງດາລາ ລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໃຫ້ຮູ້ວ່າ, ເປົ້າໝາຍຂອງຖະແຫຼງການປາກເຊ ເພື່ອສົ່ງເສີມການທ່ອງທ່ຽວແບບອະນຸລັກໃນປະເທດສະມາຊິກອາຊຽນດ້ວຍກັນ, ແຕ່ຮູບແບບການຈັດຕັ້ງປະຕິບັດຈະບໍ່ເຮັດຄືປະເທດສະມາຊິກສະຫະພາບເອີຣົບ, ເພາະຈະສົ່ງເສີມໃຫ້ເປັນການທ່ອງທ່ຽວຕາມຄຳຂວັນທີ່ວ່າ ອາຊຽນເປັນຈຸດໝາຍປາຍທາງການທ່ອງທ່ຽວອັນດຽວກັນ, ເຊິ່ງປະເທດສະມາຊິກອາຊຽນຕ້ອງໄດ້ຮ່ວມມືກັນຫຼາຍຢ່າງກ່ຽວກັບການພັດທະນາການທ່ອງທ່ຽວ. ຖະແຫຼງການປາກເຊວ່າດ້ວຍການທ່ອງທ່ຽວແບບອະນຸລັກຂອງບັນດາປະເທດອາຊຽນ, ຊຶ່ງໃນນັ້ນກໍຈະພ້ອມກັນສົ່ງເສີມການທ່ອງທ່ຽວແບບອະນຸລັກໃນບັນດາປະເທດອາຊຽນນຳກັນ ແລະ ພ້ອມກັນນັ້ນກໍຈະກ່າວໄປເຖິງຊຸກຍູ້ໃຫ້ມີການຮ່ວມມືກັນຫຼາຍຂຶ້ນໃນການທ່ອງທ່ຽວລະຫວ່າງບັນດາປະເທດອາຊຽນດ້ວຍກັນ ແລະ ລະຫວ່າງບັນດາປະເທດອາຊຽນ ແລະ ບັນດາປະເທດອື່ນໆອີກທີ່ມາທ່ອງທ່ຽວ. ພວກເຮົາກໍເປີດກວ້າງອອກແລ້ວ. ແຕ່ເວົ້າແນວນີ້ກໍບໍ່ໝາຍຄວາມວ່າພວກເຮົາຈະເຮັດຄ້າຍໆຄືບັນດາປະເທດຢູ່ໃນປະຊາຄົມເອີຣົບ ຊຶ່ງເຂົາເຈົ້າລວມເຂົ້າເປັນປະຊາຄົມອັນດຽວກັນແບບຄືເອີຣົບຫັ້ນ ບໍ່ແມ່ນ. ພວກເຮົາກໍຍັງເປັນແຕ່ລະປະເທດຢູ່ໃນປະຊາຄົມອາຊຽນ ແລະ ມັນມີກົດບັດຕ່າງຫາກຂອງປະຊາຄົມອາຊຽນ. ແຕ່ວ່າພ້ອມກັນນັ້ນ ໃນແງ່ການທ່ອງທ່ຽວກໍຊິຄ່ອຍໆກ້າວໄປເຖິງບ່ອນວ່າ ພະຍາຍາມໃຫ້ເປັນການທ່ອງທ່ຽວແບບທີ່ມີຄຳຂວັນວ່າ ອາຊຽນເປັນຈຸດໝາຍປາຍທາງທ່ອງທ່ຽວອັນດຽວກັນ, ໂດຍເລີ່ມຈາກບັນດາປະເທດນ້ອຍໆ ເປັນກຸ່ມນ້ອຍກ່ອນ, ເຊັ່ນວ່າບັນດາປະເທດດຽວນີ້ກໍມີກຳປູເຈຍ ແລະ ໄທ ກໍເລີ່ມເຮັດແລ້ວ ເປັນວີຊາດຽວກັນ, ຊຶ່ງເຂົ້າມາທ່ອງທ່ຽວຢູ່ປະເທດໄທກໍໄດ້. ທ່ອງທ່ຽວຢູ່ປະເທດກຳປູເຈຍກໍໄດ້. ຕໍ່ໄປກໍອາດຈະຂະຫຍາຍໄປຮອດປະເທດອື່ນໆອີກ, ຊຶ່ງອັນນີ້ມັນຈະເປັນການອຳນວຍຄວາມສະດວກໃນການທ່ອງທ່ຽວ. ຖະແຫຼງການປາກເຊວ່າດ້ວຍແນວທາງຍຸດທະສາດກ້າວໄປສູ່ການພັດທະນາຕາມເຂດການທ່ອງທ່ຽວແບບອະນຸລັກ ແລະ ແລວເສັ້ນທາງການທ່ອງທ່ຽວອາຊຽນ ເປັນຖະແຫຼງການທີ່ໄດ້ຮັບຮອງເອົາໃນກອງປະຊຸມບັນດາລັດຖະມົນຕີທ່ອງທ່ຽວອາຊຽນ ທີ່ຈັດຂຶ້ນຢູ່ເມືອງປາກເຊ ແຂວງຈຳປາສັກ ໃນເດືອນມິຖຸນາປີນີ້, ໂດຍໄດ້ນຳສະເໜີຕໍ່ກອງປະຊຸມສຸດຍອດອາຊຽນຄັ້ງທີ 28 ແລະ 29 ທີ່ລາວໄດ້ຮັບກຽດເປັນເຈົ້າພາບຈັດຂຶ້ນລະຫວ່າງວັນທີ 6 ຫາ 8 ກັນຍາຜ່ານມາທີ່ນະຄອນຫຼວງວຽງຈັນ, ເຊິ່ງສະທ້ອນໃຫ້ເຫັນເຖິງຂໍ້ລິເລີ່ມ ແລະ ຄວາມມຸ່ງມາດປາດຖະໜາຂອງລາວ ແນໃສ່ພັດທະນາ ແລະ ເຊື່ອມໂຍງບັນດາສະຖານທີ່ທ່ອງທ່ຽວອະນຸລັກໃນພາກພື້ນໃຫ້ນັບມື້ນັບດີຂຶ້ນເລື້ອຍໆ. ຂົວອູ່ຂ້າມນ້ຳແຊງຢູ່ເມືອງວຽງຄຳ ແຂວງຫຼວງພະບາງ ທີ່ເປ່ເພກະທັນຫັນ ຈົນເຮັດໃຫ້ນັກຮຽນເສຍຊີວິດສອງຄົນ, ບາດເຈັບ 57 ຄົນ ໃນຕອນເຊົ້າວັນສຸກຜ່ານມາ, ບໍ່ສາມາດສ້ອມແປງ ແລະ ນຳໃຊ້ໄດ້ອີກແລ້ວ. ທ່ານ ຊາຍພອນ ຈັນທຸມມາ ຮອງເຈົ້າເມືອງເມືອງວຽງຄຳ ແຂວງຫຼວງພະບາງ ໃຫ້ສຳພາດວ່າ, ຜ່ານມາການກວດກາຈາກໜ່ວຍງານທີ່ກ່ຽວຂ້ອງຂອງແຂວງ ແລະ ເມືອງ ເຫັນວ່າຮາວຜະໜັກຂອງຂົວທີ່ຈ່ອງດຶງດ້ວຍສາຍກາບຂອງຂົວອູ່ ໄດ້ຂາດລົງ ເນື່ອງຈາກຜູ້ຮັບເໝົາກໍ່ສ້າງໃຊ້ອຸປະກອນກໍ່ສ້າງທີ່ບໍ່ໄດ້ມາດຕະຖານ, ຈຶ່ງບໍ່ສາມາດສ້ອມແປງໃຫ້ກັບມາໃຊ້ບໍລິການໄດ້ອີກແລ້ວ. ຕາມກວດເບິ່ງຕົວຈິງ ຖ້າຫາກວ່າຊິໄປແປງຕົວເກົ່ານີ້ໃສ່ ທ່ຽວຊິໃຊ້ບໍ່ໄດ້ແລ້ວ ເພາະວ່າຂົວດັ່ງກ່າວໃນພາຍຫຼັງທີ່ສ້າງສຳເລັດ ກໍຖືວ່າພວກເຮົາໄດ້ປິດໃຊ້ງານມາຊ່ວງໄລຍະໜຶ່ງ ຍ້ອນວ່າມັນມີການຊຳລຸດຫຼາຍ ຍ້ອນວ່ານາຍຊ່າງທີ່ເອົາໄມ້ມາຊົມໃຊ້ ເຫັນວ່າບໍ່ໄດ້ຕາມມາດຖານຂອງການສ້າງຂົວ ຂົວອູ່ນະ. ເຈົ້າ ພວກເຮົາໄດ້ປິດໃຊ້ຢູ່ໃນປີ 2014 ແລ້ວພວກເຮົາກໍໄດ້ສະເໜີໃຫ້ພະແນກໂຍທາແຂວງ ພະແນກໂຍທາແຂວງກໍໄດ້ສະເໜີຫາບໍລິສັດ ໃຫ້ບໍລິສັດມາສ້ອມແຊມຄືນ. ພາຍຫຼັງບໍລິສັດມາສ້ອມແຊມຄືນແລ້ວ ທ້າຍປີ 2015 ເປີດສົກຮຽນໃໝ່ ພວກເຮົາຈຶ່ງເປີດນຳໃຊ້ອີກເປັນເທື່ອທີສອງ. ຖືວ່າພວກເຮົາມີໂຮງຮຽນຢູ່ສອງເບື້ອງເນາະ ເບື້ອງທຳອິດ ຖ້າຫາກບໍ່ທັນມີຂົວ ພວກເຮົາແມ່ນຈະໃຊ້ໂຮງຮຽນຫຼັງທີ່ຕົວເກົ່ານີ້ກ່ອນ ເພາະວ່າຢູ່ນີ້ມັນມີສາມສີ່ຫຼັງນະ ຫຼັງຄາຮຽນ ແລະ ທຸກໆປີພວກເຮົາ ເວລານ້ຳລົດລົງຫຼາຍ ນ້ຳແຊງມັນລົດລົງຫຼາຍ ແລ້ວພວກເຮົາໄດ້ລະດົມຊາວບ້ານ ສາມສີ່ບ້ານເທດສະບານເມືອງ ແລ້ວແມ່ນສ້າງເປັນຂົວໄມ້. ເມື່ອເວລາໄດ້ສ້າງເປັນຂົວໄມ້ແລ້ວ ພວກເຮົາກະສາມາດຂ້າມຂົວໄມ້ໄປຮຽນໄດ້. ແຕ່ວ່າມາຮອດປັດຈຸບັນນີ້ ພະແນກໂຍທາແຂວງໄດ້ສົ່ງວິຊາການຂຶ້ນມາກວດກາແລ້ວ ຄິດວ່າຈະສ້ອມແປງໃຫ້ມັນດ່ວນທີ່ສຸດ ໃຫ້ມັນແລ້ວດ່ວນທີ່ສຸດ. ສຳລັບຄວາມຄືບໜ້າຂອງເຫດການຂົວອູ່ຂ້າມນ້ຳແຊງຢູ່ເມືອງວຽງຄຳ ແຂວງຫຼວງພະບາງຂາດໃນຄັ້ງນີ້, ມາຮອດມື້ວານນີ້ ອົງການປົກຄອງເມືອງວຽງຄຳໄດ້ຢັ້ງຢືນແລ້ວວ່າ ມີນັກຮຽນຊັ້ນມັດທະຍົມປີທີ 5 ເສຍຊີວິດສອງຄົນ. ນອກຈາກນີ້ຍັງມີຜູ້ໄດ້ຮັບບາດເຈັບ 50 ກວ່າຄົນ, ໃນນັ້ນເຈັບໜັກ 19 ຄົນ. ຜູ້ບາດເຈັບໜັກນີ້ແມ່ນໄດ້ຮັບການປິ່ນປົວຢູ່ໂຮງໝໍແຂວງ ແລະ ອອກໂຮງໝໍແລ້ວເປັນສ່ວນໃຫຍ່. ສ່ວນຜູ້ທີ່ສູນຫາຍສີ່ຄົນ ຕາມທີ່ສື່ສັງຄົມອອນລາຍນຳສະເໜີໃນເບື້ອງຕົ້ນ ແມ່ນພົບເຫັນແລ້ວ ໃນຕອນແລງຂອງວັນທີ 30 ກັນຍາຜ່ານມາ. ທ່ານ ກອງສີ ແສງມະນີ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ພ້ອມດ້ວຍການນຳແຂວງຫຼວງພະບາງ ໄດ້ໄປຢ້ຽມຢາມ ແລະ ໃຫ້ກຳລັງໃຈຜູ້ປະສົບເຄາະຮ້າຍ, ພ້ອມທັງມອບວັດຖຸປັດໄຈຈຳນວນໜຶ່ງ ເພື່ອຊຸກຍູ້ກຳລັງໃຈໃຫ້ແກ່ຄອບຄົວຜູ້ເສຍຊີວິດ ແລະ ຜູ້ປະສົບເຄາະຮ້າຍຕື່ມອີກ. ບໍລິສັດວາວຸ້ຍທີ່ມາລົງທຶນປູກກ້ວຍຢູ່ເມືອງປາກງື່ມ ນະຄອນຫຼວງວຽງຈັນ ໃນເນື້ອທີ່ 40 ເຮັກຕາ ບໍ່ປະຕິບັດຕາມລະບຽບການທີ່ໄດ້ຕົກລົງກັບອົງການປົກຄອງເມືອງປາກງື່ມ ກ່ຽວກັບການນຳໃຊ້ສານເຄມີເຂົ້າໃນການປູກກ້ວຍ, ຈົນເຮັດໃຫ້ປະຊາຊົນທີ່ມາເຮັດວຽກນຳບໍລິສັດເມົາຢາປາບສັດຕູພືດຈຳນວນຫ້າຄົນໃນວັນພຸດຜ່ານມາ, ແຕ່ໂຊກດີບໍ່ມີຜູ້ເສຍຊີວິດ ແລະ ໄດ້ຮັບການປິ່ນປົວເຊົາເປັນປົກກະຕິແລ້ວ. ທ່ານ ວົງເດືອນ ບຸນຍະແສງ ເຈົ້າເມືອງເມືອງປາກງື່ມ ໃຫ້ສຳພາດວ່າ, ຄວາມຈິງແລ້ວ ບໍລິສັດວາວຸ້ຍທີ່ມາລົງທຶນປູກກ້ວຍຢູ່ເຂດບ້ານຊຽງແລທ່າ ຈຳນວນ 40 ເຮັກຕາ ແມ່ນບໍ່ໄດ້ຜ່ານຂະແໜງການທີ່ກ່ຽວຂ້ອງຂອງເມືອງ, ແຕ່ເປັນສອງຝ່າຍ ຄືບໍລິສັດ ແລະ ປະຊາຊົນຕົກລົງກັນເອງ. ຕໍ່ມາເມື່ອຂະແໜງການທີ່ກ່ຽວຂ້ອງຂອງເມືອງກວດພົບ, ຈຶ່ງໄດ້ນຳເອົາບໍລິສັດດັ່ງກ່າວມາເຮັດບົດບັນທຶກກ່ຽວກັບການນຳໃຊ້ເຄມີຕ່າງໆ ເພື່ອບໍ່ໃຫ້ມີຜົນກະທົບຕໍ່ສະພາບແວດລ້ອມໃນເຂດໃກ້ຄຽງ. ແຕ່ຜ່ານການປະຕິບັດຕົວຈິງແລ້ວ, ຝ່າຍບໍລິສັດບໍ່ປະຕິບັດຕາມທີ່ຕົກລົງໄວ້, ຈົນເຮັດໃຫ້ມີປະຊາຊົນທີ່ມາເຮັດວຽກນຳບໍລິສັດເມົາຢາປາບສັດຕູພືດເຖິງຫ້າຄົນ. ໃນເບື້ອງຕົ້ນນີ້ແມ່ນບໍລິສັດດັ່ງກ່າວນີ້ແມ່ນໄປຫາປະຊາຊົນໂດຍກົງ ໂດຍບໍ່ຜ່ານການຈັດຕັ້ງ. ພວກເຂົາເຈົ້າໄດ້ໄປຕົກລົງຈ່າຍຄ່າເຊົ່າກັບເຈົ້າຂອງດິນ ຊຶ່ງເປັນດິນຂອງບຸກຄົນຢູ່ໃນນີ້ ໃນກຳນົດ 5 ປີ ເນື້ອທີ່ປູກກ້ວຍບ່ອນນີ້ນີ້ 40 ເຮັກຕາ. ພາຍຫຼັງທີ່ພວກເຮົາໄດ້ຮັບຊາບຄືດັ່ງກ່າວນັ້ນ ກໍໄດ້ປະສານກັບພະແນກກະສິກຳປ່າໄມ້ນະຄອນຫຼວງ ເພື່ອລົງກວດກາຕົວຈິງ, ໄດ້ເຮັດບົດບັນທຶກນຳເຈົ້າຂອງສວນກ້ວຍນີ້ ໜຶ່ງ ແມ່ນຫ້າມນຳໃຊ້ສານເຄມີທີ່ຕ້ອງຫ້າມ, ຊຶ່ງກໍມີສາລະບັນທີ່ທາງກະຊວງກ່ຽວຂ້ອງກໍໄດ້ກຳນົດອອກ ທີ່ຈະມີຜົນສິ່ງແວດລ້ອມ. ຕໍ່ເຫດການທີ່ມີຄົນເມົາຢາຈາກການນຳໃຊ້ສານເຄມີຈຳນວນຫ້າຄົນດັ່ງກ່າວນີ້ ກໍແມ່ນມີມູນຄວາມຈິງ. ສະພາບດັ່ງກ່າວນີ້ມັນເກີດມາຈາກສາເຫດແນວນີ້. ໜຶ່ງ ແມ່ນເຈົ້າຂອງສວນນີ້ແມ່ນ ບໍ່ໃຫ້ການຮ່ວມມືເນາະ ໃນການປະຕິບັດຕາມທີ່ໄດ້ຕົກລົງກັນກັບວິຊາການ. ຕໍ່ສະພາບທີ່ມັນເກີດຂຶ້ນ ວິທີການແກ້ໄຂນີ້ລະແມ່ນ ປັດຈຸບັນນີ້ແມ່ນທາງວິຊາການກະໄດ້ນຳເອົາຕົວຢ່າງຢາທີ່ເຂົາເຈົ້ານຳໃຊ້ຫັ້ນນະ ສົ່ງໃຫ້ທາງພະແນກກະສິກຳປ່າໄມ້ນະຄອນຫຼວງນີ້ ຊິໃຫ້ເພິ່ນເອົາໄປວິໄຈ ຖ້າວ່າຜົນອອກມາແນວໃດນີ້ ກະຊິໄດ້ນຳສະເໜີຂັ້ນເທິງ ຂໍຄວາມເຫັນຂັ້ນເທິງຫັ້ນແຫຼະເນາະ ພາກສ່ວນກ່ຽວຂ້ອງນີ້ຊິເຫັນສົມຄວນແນວໃດ. ເຈົ້າເມືອງເມືອງປາກງື່ມໃຫ້ຮູ້ຕື່ມວ່າ ປັດຈຸບັນໜ່ວຍງານທີ່ກ່ຽວຂ້ອງຂອງເມືອງຮ່ວມກັບໜ່ວຍງານທີ່ກ່ຽວຂ້ອງຂອງນະຄອນຫຼວງວຽງຈັນ ພວມນຳເອົາຢາເຄມີທີ່ບໍລິສັດວາວຸ້ຍສຳປະທານນຳປະຊາຊົນໄປວິເຄາະຢູ່. ຫຼັງຈາກໄດ້ຜົນຮຽບຮ້ອຍແລ້ວ ຈະສະເໜີຕໍ່ຂັ້ນເທິງວ່າຈະອະນຸຍາດໃຫ້ບໍລິສັດດຳເນີນປູກກ້ວຍໃນເນື້ອທີ່ທີ່ໄດ້ສຳປະທານນຳປະຊາຊົນພາຍໃນເມືອງປາກງື່ມຕໍ່ໄປຫຼືບໍ່. ລັດວິສາຫະກິດໄຟຟ້າລາວແນະນຳໃຫ້ສາຂາລັດວິສາຫະກິດໄຟຟ້າລາວໃນແຕ່ລະແຂວງເອົາໃຈໃສ່ແຕ່ງຕັ້ງຄະນະໜ່ວຍງານທີ່ກ່ຽວຂ້ອງປະຈຳການຕະຫຼອດ 24 ຊົ່ວໂມງ ເພື່ອຊ່ວຍເຫຼືອປະຊາຊົນເວລາໄຟຕົກໄຟມອດໃນໄລຍະລະດູຝົນນີ້. ທ່ານ ວົງມະນີສອນ ເກດສຸລິນ ຮອງຜູ້ອຳນວຍການໃຫຍ່ລັດວິສາຫະກິດໄຟຟ້າລາວໃຫ້ສຳພາດວ່າ ລະດູຝົນຂອງທຸກໆປີ ລັດວິສາຫະກິດໄຟຟ້າລາວ ໄດ້ເນັ້ນໜັກໃຫ້ລັດວິສາຫະກິດໄຟຟ້າລາວທຸກສາຂາ ເອົາໃຈໃສ່ເປັນພິເສດ ເຝົ້າລະວັງບັນຫາເສົາໄຟຟ້າຫັກ ຫຼື ລົ້ມ ແລະ ອື່ນໆ ຍ້ອນຝົນຕົກໜັກ ແລະ ນ້ຳຖ້ວມໃນທ້ອງຖິ່ນຕ່າງໆ ໂດຍການແຕ່ງຕັ້ງເຈົ້າໜ້າທີ່ໜ່ວຍງານທີ່ກ່ຽວຂ້ອງຜັດປ່ຽນກັນປະຈຳການຕະຫຼອດເວລາ ເພື່ອຊ່ວຍເຫຼືອປະຊາຊົນຢ່າງທັນການໃນເວລາໄຟຟ້າຕິດຂັດຍ້ອນເສົາໄຟຟ້າຫັກ ຫຼື ລົ້ມ ແລະ ອື່ນໆ. ອີງໃສ່ການລວມໃນຄະນະອຳນວຍການ ແລະ ອີງໃສ່ການຊີ້ນຳຂອງຜູ້ອຳນວຍການໃຫຍ່ ເພິ່ນກໍໄດ້ໃຫ້ອ້າຍນ້ອງເຮົາແຕ່ລະແຂວງເອົາໃຈໃສ່ ບໍ່ແມ່ນເອົາໃຈໃສ່ເບິ່ງ ແລະ ເອົາໃຈໃສ່ປະຕິບັດພ້ອມ ແກ້ໄຂ. ເຊັ່ນ ຍົກຕົວຢ່າງຄືຢູ່ອຸດົມໄຊ ຢູ່ທາງພາກເໜືອ ຂ້າພະເຈົ້າເອງຂໍຍົກ ກໍແມ່ນໄດ້ອ້າຍນ້ອງເຮົາໄປແກ້ ເອົາເສົາໄປດຶງໄຟເຮັດຫຍັງທາງພາກເໜືອ ກໍຄືຢູ່ທາງສະຫວັນນະເຂດ ທາງເພິ່ນກໍໃຫ້ອ້າຍນ້ອງເຮົານີ້ແກ້ໄຂໃຫ້ດ່ວນ ເພື່ອບໍ່ໃຫ້ມັນຜົນກະທົບຕໍ່ປະຊາຊົນທີ່ຊົມໃຊ້ໄຟ. ຈັ່ງໃດກໍຕາມ ເຮົາຖືວ່າຕ້ອງໄດ້ແກ້ໄຂດ່ວນ ຊິທາງພາກເໜືອພາກໃຕ້ກໍຕາມ. ຄັນຊິເວົ້າລວມແລ້ວ ໄຟຟ້າເຮົານີ້ແມ່ນ ໃນເມື່ອວ່າເສົາໄຟລົ້ມ ເສົາຫຍັງຫັກຫຍັງຕ່າງໆ ແມ່ນໄດ້ໃຫ້ອ້າຍນ້ອງເຮົາແກ້ໄຂດ່ວນເລີຍ ເພາະເຮົາມີເສົາ ມີສາຍ ມີຫຍັງສຳຮອງແຮໄວ້ໃຫ້ແຕ່ລະແຂວງ ຫຼືວ່າຖ້າຫາກມັນເຫຼືອບ່າກວ່າແຮງ ລັດວິສາຫະກິດໄຟຟ້າລາວເຮົາກໍໃຫ້ເອົາຢູ່ສາຂາໃກ້ຄຽງ ສຸມທຸກກຳລັງຊ່ວຍກັນ. ຍົກຕົວຢ່າງຄືເກີດຢູ່ສະຫວັນນະເຂດ ຕ້ອງເອົາຈາກຄຳມ່ວນ ເອົາຈາກແຂວງອື່ນມາຊ່ວຍ. ຮອງຜູ້ອຳນວຍການໃຫຍ່ລັດວິສາຫະກິດໄຟຟ້າລາວໄດ້ຮຽກຮ້ອງມາຍັງປະຊາຊົນບັນດາເຜົ່າຢູ່ແຕ່ລະທ້ອງຖິ່ນ ຈົ່ງເຂົ້າໃຈກ່ຽວກັບສະພາບການສ້ອມແປງຕາຂ່າຍໄຟຟ້າ ໂດຍສະເພາະບັນຫາເສົາໄຟຟ້າຫັກ ຫຼື ລົ້ມ ຂອງເຈົ້າໜ້າທີ່ລັດວິສາຫະກິດໄຟຟ້າລາວ ແຕ່ລະສາຂາໃນລະດູຝົນ, ບາງຄັ້ງຕ້ອງໄດ້ໃຊ້ເວລາຫຼາຍວັນຈຶ່ງສຳເລັດ ເນື່ອງຈາກເຂດທີ່ເສົາໄຟຟ້າຫັກ ຫຼື ລົ້ມຢູ່ຫ່າງໄກ ແລະ ມີຄວາມຫຍຸ້ງຍາກເຂົ້າເຖິງ ຫຼື ບາງຄັ້ງມີຝົນຕົກໜັກຕິດຕໍ່ກັນຫຼາຍວັນ ເຮັດໃຫ້ເຈົ້າໜ້າທີ່ໄຟຟ້າບໍ່ສາມາດປະຕິບັດງານໄດ້. ການປູກພືດເປັນສິນຄ້າພາຍໃນແຂວງອັດຕະປືເລັ່ງໃສ່ການຜະລິດຕາມກົນໄກຕະຫຼາດ ແລະ ການຜະລິດເປັນສິນຄ້າແບບມີຈຸດສຸມທີ່ມີຕະຫຼາດຮອງຮັບແນ່ນອນ, ເຊິ່ງໄດ້ກຳນົດເອົາເມືອງສະໜາມໄຊເປັນເຂດຈຸດສຸມການຜະລິດ. ທ່ານນາງ ວິໄລວອນ ວໍລະພິມ ຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງອັດຕະປືໃຫ້ຮູ້ວ່າ, ສຳລັບການຜະລິດພືດເປັນສິນຄ້າແບບມີຈຸດສຸມ ແມ່ນເລັ່ງໃສ່ປູກສາລີແຂງ, ມັນຕົ້ນ, ກາເຟ, ເຂົ້າ, ໂດຍສະເພາະເຂົ້າມີບໍລິສັດເປັນຜູ້ສະໜອງດ້ານແນວພັນ, ຝຸ່ນປຸຍ ແລະ ເປັນຜູ້ເກັບຊື້. ສ່ວນພະແນກກະສິກຳ ແລະ ປ່າໄມ້ແຂວງຮັບຜິດຊອບແນະນຳດ້ານເຕັກນິກວິຊາການໃຫ້ຊາວກະສິກອນ. ສຳລັບການຜະລິດພືດເນາະ, ເວົ້າໂດຍລວມການຜະລິດພືດເປັນສິນຄ້ານີ້ ແມ່ນພວກເຮົາມີຢູ່ສອງແບບ. ວິທີໜຶ່ງໝາຍຄວາມວ່າການຜະລິດພືດເປັນສິນຄ້າໂດຍອີງໃສ່ກົນໄກຂອງຕະຫຼາດ. ໝາຍຄວາມວ່າເຮົາສົ່ງເສີມໃຫ້ຊາວກະສິກອນປູກເທົ່າຕະຫຼາດຕ້ອງການ, ອັນໃດເປັນຜັກເປັນໝີ່ ເປັນອັນໝາກແຕງ ໝາກຖົ່ວ ຫຼືວ່າອັນອີ່ສັງຕ່າງໆບໍ, ອັນນັ້ນແມ່ນເຮົາສົ່ງເສີມທົ່ວໄປ. ສ່ວນວ່າການສົ່ງເສີມການຜະລິດເປັນສິນຄ້າແບບມີຈຸດສຸມນີ້ ລະແມ່ນພວກເຮົາອີງໃສ່ສີ່ຫ້າຊະນິດສູງສຸດ ໂດຍມີຕະຫຼາດຮອງຮັບ ເປັນຕົ້ນແມ່ນວ່າສາລີແຂງ, ມັນຕົ້ນ ແລ້ວກະມີເຂົ້າ ແລ້ວກະມີກາເຟ ແລະ ໂດຍສະເພາະແມ່ນພືດ ຄືຕົວຢ່າງວ່າສາລີແຂງ ແລ້ວກະມັນຕົ້ນ ແລ້ວກະອັນນ່າເຂົ້ານີ້ ແມ່ນມີບໍລິສັດ ຫຼືວ່າມີຜູ້ປະກອບການໄດ້ຮອງຮັບ ໄດ້ມີການເຊັນສັນຍານຳກັນ. ດັ່ງນັ້ນ ທາງແຂວງພວກເຮົາຈຶ່ງຈັດຜະລິດພືດອັນເປັນສິນຄ້າຢ່າງມີຈຸດສຸມ. ອັນນີ້ແມ່ນໄດ້ເຊັນສັນຍາໂດຍບໍລິສັດທີ່ມາເກັບຊື້ກັບທາງພະແນກກະສິກຳ ອຸດສາຫະກຳ ການຄ້າ ແລະ ທັງທ່ານເຈົ້າແຂວງໄດ້ເຊັນຢັ້ງຢືນນຳກັນ. ດັ່ງນັ້ນ ໜຶ່ງໃນຫັ້ນນະ ຖືວ່າການຜະລິດເຂົ້າເປັນສິນຄ້ານີ້ ແມ່ນພວກເຮົາໄດ້ມີບໍລິສັດ ຫຼືວ່າມີຜູ້ປະກອບການໄດ້ມາລົງທຶນເນາະ, ໄດ້ມາສະໜອງປັດໄຈການຜະລິດ ຫຼືວ່າປັດໄຈຂາເຂົ້າ ແລ້ວກະເກັບຊື້ຕາມໜ້າມາດຖານ ຕາມການສັນຍາກັນ. ທ່ານນາງ ວິໄລວອນ ວໍລະພິມ ໃຫ້ຮູ້ຕື່ມວ່າ ນອກຈາກປູກພືດເປັນສິນຄ້າແລ້ວ, ພະແນກກະສິກຳ ແລະ ປ່າໄມ້ແຂວງອັດຕະປື ຍັງໄດ້ສົ່ງເສີມຊາວກະສິກອນພາຍໃນແຂວງລ້ຽງສັດເປັນສິນຄ້າຕື່ມອີກ ເປັນຕົ້ນງົວ, ຄວາຍ, ແບ້, ສັດປີກ ແລະ ລ້ຽງປາກະຊັງຈຳນວນໜຶ່ງ ເພື່ອເຮັດໃຫ້ຊາວກະສິກອນມີລາຍຮັບ ແລະ ມີຊີວິດການເປັນຢູ່ທີ່ດີຂຶ້ນ, ປະກອບສ່ວນພັດທະນາເສດຖະກິດພາຍໃນແຂວງໃຫ້ຂະຫຍາຍຕົວເພີ່ມຂຶ້ນ. ຕໍ່ໄປເຊີນທ່ານຟັງລາຍງານຂ່າວຈາກທ້ອງຖິ່ນ. ວັນທີ 29 ກັນຍາຜ່ານມານີ້, ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດປະຊາຊົນຈີນປະຈຳລາວ ພ້ອມດ້ວຍຄະນະໄດ້ເດີນທາງຢ້ຽມຢາມ ແລະ ເຮັດວຽກຢູ່ແຂວງຊຽງຂວາງ, ໃຫ້ກຽດຕ້ອນຮັບໂດຍທ່ານ ສົມກົດ ມັງໜໍ່ເມກ ເຈົ້າແຂວງແຂວງຊຽງຂວາງ ພ້ອມດ້ວຍຄະນະ. ໃນໂອກາດນີ້ກໍໄດ້ເຂົ້າຢ້ຽມຄຳນັບທ່ານ ສົມກົດ ມັງໜໍ່ເມກ ເຈົ້າແຂວງແຂວງຊຽງຂວາງ ພ້ອມດ້ວຍຄະນະ, ເຊິ່ງທ່ານເຈົ້າແຂວງແຂວງຊຽງຂວາງກໍໄດ້ລາຍງານການພັດທະນາເສດຖະກິດສັງຄົມຂອງແຂວງໄລຍະຜ່ານມາ ເປັນຕົ້ນແມ່ນວຽກງານການເກັບກູ້ລະເບີດບໍ່ທັນແຕກຢູ່ພາຍໃນແຂວງຊຽງຂວາງ, ວຽກງານການສຶກສາ, ສາທາລະນະສຸກ, ສຸມໃສ່ແກ້ໄຂຄວາມທຸກຍາກ, ສົ່ງເສີມປະຊາຊົນຜະລິດເປັນສິນຄ້າ ເຊັ່ນ ສາລີ, ເຂົ້າໄກ່ນ້ອຍ, ສັດໃຫຍ່ປະເພດງົວ, ຄວາຍ, ມ້າ. ປັດຈຸບັນມີບັນດາແຂວງຂອງສາທາລະນະລັດປະຊາຊົນຈີນ ທີ່ແຮກສ່ຽວໄດ້ຊ່ວຍປູກມອນລ້ຽງມອນ, ປູກຕົ້ນແປກເພື່ອຂີດເອົາຢາງ, ຊ່ວຍພັດທະນາຊັບພະຍາກອນມະນຸດ. ມີ 29 ບໍລິສັດທີ່ມາລົງທຶນຢູ່ແຂວງຊຽງຂວາງເປັນມູນຄ່າ 90 ລ້ານໂດລາສະຫະລັດ. ແລະ ໃນໂອກາດນີ້ ທ່ານເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດປະຊາຊົນຈີນປະຈຳລາວ ກໍໄດ້ສະແດງຄວາມດີໃຈຕໍ່ຜົນສຳເລັດໃນການພັດທະນາໃນໄລຍະຜ່ານມາ. ໃນຕອນເຊົ້າວັນຕໍ່ມາ, ການນຳທັງສອງຝ່າຍກໍໄດ້ພ້ອມກັນວາງພວງມາລາ, ຈູດທູບທຽນ ໄວ້ອາໄລເຖິງດວງວິນຍານຂອງຜູ້ທີ່ເສຍຊີວິດຢູ່ທີ່ອະນຸສາວະລີຈີນ, ເຊິ່ງເປັນວັນລະນຶກວີລະກຳແຫ່ງຊາດຈີນ. ໄພວັນ ພີລະວົງ ລາຍງານຈາກວິທະຍຸກະຈາຍສຽງແຂວງຊຽງຂວາງ. ວັນທີ 23 ກັນຍາແລ້ວນີ້, ເມືອງໄຊເສດຖາ ແຂວງອັດຕະປື ຈັດປາຖະກະຖາວັນລັດຖະທຳມະນູນແຫ່ງຊາດຄົບຮອບ 25 ປີ ແລະ ການໂຄສະນານຳພາແນວຄິດໂຄງການກໍ່ສ້າງທາງລົດໄຟລາວ-ຈີນ ທີ່ຫ້ອງວ່າການປົກຄອງເມືອງ. ທ່ານ ວັນຕາ ພົມມະຊານ ຮອງເລຂາພັກເມືອງ, ຮອງເຈົ້າເມືອງ ແລະ ທ່ານ ບຸນພົງ ພົມມະວົງ ຫົວໜ້າຄະນະໂຄສະນາອົບຮົມເມືອງ ໄດ້ໃຫ້ກຽດບັນຍາຍເອກະສານວັນສ້າງຕັ້ງລັດຖະທຳມະນູນແຫ່ງຊາດຄົບຮອບ 25 ປີ ແລະ ເອກະສານການໂຄສະນາແນວຄິດການສ້າງທາງລົດໄຟລາວ-ຈີນ ເພື່ອໃຫ້ພະນັກງານສະມາຊິກພັກ ແລະ ປະຊາຊົນບັນດາເຜົ່າ ໄດ້ຮັບຮູ້ເຂົ້າໃຈຢ່າງກວ້າງຂວາງ ເພື່ອນຳໄປປະຕິບັດໃຫ້ສອດຄ່ອງກັບລັດຖະທຳມະນູນ ແລະ ກົດໝາຍ, ແນໃສ່ການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ, ເພາະການສ້າງລັດຖະທຳມະນູນກໍເພື່ອການສ້າງປະຕິຊາດທີ່ທຸກຄົນຈະຕ້ອງໄດ້ປະຕິບັດ, ພ້ອມທັງເຜີຍແຜ່ນະໂຍບາຍຂອງພັກ ກໍຄືນະໂຍບາຍຂອງລັດຖະບານກ່ຽວກັບການສ້າງທາງລົດໄຟລາວ-ຈີນ. ຈຸດປະສົງກໍເພື່ອເສີມຂະຫຍາຍມູນເຊື້ອອັນດີງາມ ແລະ ການຮ່ວມມືຮອບດ້ານລະຫວ່າງສອງປະເທດລາວ-ຈີນ ໃຫ້ນັບມື້ໜັກແໜ້ນ, ທັງຮັບປະກັນໃຫ້ແກ່ການຊຸກຍູ້ການພັດທະນາເສດຖະກິດສັງຄົມ, ທັງເປັນການເພີ່ມທະວີການຮ່ວມມືລະຫວ່າງລາວກັບອາຊຽນ, ເຮັດໃຫ້ປະເທດລາວເປັນໃຈກາງເຊື່ອມຕໍ່ກັບປະເທດອ້ອມຂ້າງ. ສົມສະໄຫວ ເຄືອສົມບັດ ລາຍງານຈາກເມືອງໄຊເສດຖາ ແຂວງອັດຕະປື. ກອງປະຊຸມລິເລີ່ມໂຄງການຄຸ້ມຄອງການປະມົງຊຸມຊົນແບບມີສ່ວນຮ່ວມຢູ່ເຂດແມ່ນ້ຳຂອງຕອນກາງ ໄດ້ຈັດຂຶ້ນຢູ່ແຂວງບໍລິຄຳໄຊ ໃນວັນທີ 29 ກັນຍາຜ່ານມານີ້ ຢູ່ໂຮງແຮມແສງຮຸ່ງເຮືອງ ເມືອງປາກຊັນ ແຂວງບໍລິຄຳໄຊ. ຈຸດປະສົງຫຼັກຂອງກອງປະຊຸມໂຄງການຄຸ້ມຄອງການປະມົງຊຸມຊົນແບບມີສ່ວນຮ່ວມຢູ່ເຂດແມ່ນ້ຳຂອງຕອນກາງ ແນໃສ່ປັບປຸງຄຸ້ມຄອງຊັບພະຍາກອນນ້ຳຈືດທຳມະຊາດຢູ່ເຂດນ້ຳຂອງ ໂດຍຜ່ານການສ້າງວັງສະຫງວນ ແລະ ໜ່ວຍງານກວດກາການປະມົງຂັ້ນບ້ານ, ກຳນົດສະຖານທີ່ທີ່ມີທ່າແຮງສຳລັບສ້າງເປັນວັງສະຫງວນ, ກຳນົດເຂດສຳລັບວັງສະຫງວນ ແລະ ສົ່ງເສີມການສ້າງວັງສະຫງວນຢ່າງເປັນທາງການ, ສົ່ງເສີມການປັບປຸງຊີວິດການເປັນຢູ່ ແລະ ການພັດທະນາທາງເລືອກໃນການສ້າງລາຍຮັບ ເພື່ອຫຼຸດຜ່ອນການເອື້ອຍອີງຊັບພະຍາກອນນ້ຳຈືດທຳມະຊາດ, ສ້າງໜ່ວຍງານກວດກາການປະມົງຂັ້ນບ້ານສຳລັບຄຸ້ມຄອງເຂດວັງສະຫງວນ ແລະ ປັບປຸງຂະບວນການປຸງແຕ່ງປາທີ່ຫາມາໄດ້, ປຸກຈິດສຳນຶກຂອງຊຸມຊົນ ເພື່ອໃຫ້ມີຄວາມເຂົ້າໃຈຫຼາຍຂຶ້ນກ່ຽວກັບຜົນປະໂຫຍດຂອງວັງສະຫງວນ ແລະ ການຄຸ້ມຄອງການປະມົງ, ຕິດຕາມການຫາປາ ເພື່ອໃຫ້ເຫັນເຖິງຄຸນຄ່າຂອງວັງສະຫງວນ. ໂຄງການດັ່ງກ່າວນີ້ຈະຖືກຈັດຕັ້ງປະຕິບັດຢູ່ແຂວງບໍລິຄຳໄຊ ແລະ ແຂວງຄຳມ່ວນ ໃນເຂດບ້ານທີ່ຕັ້ງຢູ່ຕາມແຄມແມ່ນ້ຳຂອງ, ເລີ່ມແຕ່ເດືອນກໍລະກົດ 2016 ຫາເດືອນກັນຍາ 2019 ໄລຍະເວລາ 3 ປີ ແລະ 3 ເດືອນ, ໂດຍໄດ້ຮັບການສະໜັບສະໜູນຈາກອົງການກອງທຶນອະນຸລັກທຳມະຊາດໂລກ ປະເທດສະວິດເຊີແລນ. ຈັນສະໝອນ ພາມີໄຊ ລາຍງານຈາກແຂວງບໍລິຄຳໄຊ. ຕໍ່ໄປເຊີນທ່ານຟັງຂ່າວອາກາດປະຈຳວັນຈາກວິຊາການກົມອຸຕຸນິຍົມ ແລະ ອຸທົກກະສາດ. ບໍລິເວນຄວາມກົດດັນອາກາດສູງຍັງສືບຕໍ່ປົກຄຸມເຂດພາກເໜືອຂອງປະເທດລາວ, ສົມທົບກັບກະແສລົມຕາເວັນອອກພັດປົກຄຸມເປັນສ່ວນໃຫຍ່, ເຊິ່ງລັກສະນະເຊັ່ນນີ້ຈະເຮັດໃຫ້ອາກາດເຢັນໃນຕອນເຊົ້າ ລະ ຍັງຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດຢູ່ໃນແຕ່ລະພາກ. ພະຍາກອນອາກາດແຕ່ເວລາ 7 ໂມງຂອງມື້ນີ້ເຖິງເວລາ 7 ໂມງຂອງມື້ອື່ນ. ພາກເໜືອດ້ານຕາເວັນອອກ ມີເມກປົກຄຸມເປັນບາງສ່ວນ, ອາກາດເຢັນໃນຕອນເຊົ້າ ແລະ ຍັງຈະມີຝົນຕົກໃນລະດັບຄ່ອຍ, ອຸນຫະພູມຕ່ຳສຸດ 17 ຫາ 19 ອົງສາ ແລະ ສູງສຸດ 27 ຫາ 29 ອົງສາ. ພາກເໜືອດ້ານຕາເວັນຕົກ ມີເມກປົກຄຸມເປັນສ່ວນຫຼາຍ, ອາກາດເຢັນໃນຕອນເຊົ້າ ແລະ ຍັງຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ເກືອບທົ່ວໄປ ແລະ ຕົກປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ, ແຂວງອຸດົມໄຊ ແລະ ຫຼວງນ້ຳທາ. ອຸນຫະພູມຕ່ຳສຸດ 21 ຫາ 23 ອົງສາ ແລະ ສູງສຸດ 31 ຫາ 33 ອົງສາ. ທີ່ນະຄອນຫຼວງວຽງຈັນ ມີເມກປົກຄຸມເປັນສ່ວນຫຼາຍ, ຍັງຈະມີຝົນຕົກໃນລະດັບຄ່ອຍ, ພ້ອມມີລົມພັດແຮງເປັນບາງໂອກາດຢູ່ບາງບໍລິເວນ. ອຸນຫະພູມຕ່ຳສຸດ 23 ຫາ 25 ອົງສາ ແລະ ສູງສຸດ 31 ຫາ 33 ອົງສາ. ພາກກາງ ມີເມກປົກຄຸມເປັນສ່ວນຫຼາຍ, ອາກາດຮ້ອນ ແລະ ຍັງຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ບາງທ້ອງຖິ່ນ. ອຸນຫະພູມຕ່ຳສຸດ 22 ຫາ 24 ອົງສາ ແລະ ສູງສຸດ 31 ຫາ 33 ອົງສາ. ສຳລັບແຂວງໄຊສົມບູນ ຍັງຈະມີຝົນຕົກກະຈາຍເປັນບາງໂອກາດ. ອຸນຫະພູມຕ່ຳສຸດ 16 ຫາ 18 ອົງສາ ແລະ ສູງສຸດ 25 ຫາ 27 ອົງສາ. ພາກໃຕ້ ມີເມກປົກຄຸມເປັນສ່ວນຫຼາຍ, ຍັງຈະມີຝົນຕົກໃນລະດັບຄ່ອຍຫາປານກາງເປັນບາງໂອກາດ, ພ້ອມຈະມີລົມພັດແຮງຢູ່ບາງທ້ອງຖິ່ນ, ແຂວງຈຳປາສັກ ແລະ ອັດຕະປື. ອຸນຫະພູມຕ່ຳສຸດ 22 ຫາ 24 ອົງສາ ແລະ ສູງສຸດ 31 ຫາ 33 ອົງສາ. ສຳລັບເຂດປາກຊ່ອງ ແລະ ນິຄົມ 34 ຍັງຈະມີຝົນຕົກໃນລະດັບຄ່ອຍເກືອບທົ່ວໄປ. ອຸນຫະພູມຕ່ຳສຸດ 13 ຫາ 15 ອົງສາ ແລະ ສູງສຸດ 24 ຫາ 26 ອົງສາ. ສົມສະໜຸກ ວັນລາຄາລັກ ລາຍງານຈາກກົມອຸຕຸນິຍົມ ແລະ ອຸທົກກະສາດ. ອ້າວ ແມ່ນລູກເຮັດຫຍັງຄືວ່າເປີດນ້ຳຖິ້ມໄວ້ຫັ້ນນະ? ເຮົາຊິລ້າງລົດນະແມ່. ລ້າງລົດຄືບໍ່ເປີດໃສ່ໂຄໃສ່ຊາມຈຶ່ງລ້າງລູກ? ມັນຈັ່ງບໍ່ເປືອງນ້ຳໃດ໋. ມັນບໍ່ສະດວກນະແມ່, ເປີດກອກລ້າງລົດມັນສະບາຍກວ່າ. ກະແມ່ນຢູ່, ແຕ່ມັນເສຍນ້ຳຫຼາຍໂພດ. ພວກເຮົາຄວນຊ່ວຍກັນປະຢັດເດີລູກເອີຍ. ນ້ຳປະປາມີຄ່າທຸກຢາດ, ເພື່ອເສດຖະກິດຂອງຊາດຕ້ອງຊ່ວຍກັນປະຢັດ. ຕໍ່ໄປເຊີນທ່ານຟັງຂ່າວກິລາ. ງານບຸນຊ່ວງເຮືອປະເພນີປະຈຳປີ 2016 ທີ່ແຂວງສາລະວັນຈັດຂຶ້ນໃນກາງເດືອນຜ່ານມານີ້ ທີ່ທ່ານ້ຳປະປາເມືອງສາລະວັນ ມີເຮືອເຂົ້າຮ່ວມແຂ່ງຂັນທັງໝົດ 30 ກວ່າລຳ, ໃນນັ້ນມາຈາກເມືອງຄົງເຊໂດນຫ້າລຳ, ເມືອງວາປີແປດລຳ ແລະ ເມືອງສາລະວັນ 22 ລຳ. ທ່ານ ພູນສັກ ໄຊຍະເສນ ຮອງເຈົ້າເມືອງເມືອງສາລະວັນ ທັງເປັນຫົວໜ້າອະນຸກຳມະການແຂ່ງຂັນເຮືອຊ່ວງປະຈຳງານບຸນຊ່ວງເຮືອປະເພນີປະຈຳປີຂອງແຂວງສາລະວັນໃຫ້ຮູ້ວ່າ ງານບຸນຊ່ວງເຮືອປີນີ້ກົງກັບມື້ບຸນຫໍ່ເຂົ້າສະຫຼາກ, ເປັນງານບຸນປະເພນີທີ່ເຄີຍປະຕິບັດສືບທອດກັນມາແຕ່ດຶກດຳບັນ. ງານບຸນຊ່ວງເຮືອປະເພນີແບ່ງອອກເປັນສອງປະເພດ ຄືເຮືອໃຫຍ່ຊາຍ 35 ຫາ 38 ສີພາຍມີ 13 ລຳ, 25 ຫາ 29 ສີພາຍມີ 21 ລຳ, ຍິງເຈັດລຳ. ເຮືອທີ່ເຂົ້າຮ່ວມແຂ່ງຂັນໃນປີນີ້ມີຫຼາຍ, ເຊິ່ງມາຈາກເມືອງຕ່າງໆ ຈຳນວນໜຶ່ງຂອງແຂວງສາລະວັນ ເປັນຕົ້ນເມືອງວາປີ, ເມືອງຄົງ ກໍໄດ້ສົ່ງສີພາຍຂອງຕົນເຂົ້າຮ່ວມ ສ້າງສັນບັນຍາກາດປີນີ້ມີຄວາມຄຶກຄື້ນມ່ວນຊື່ນ. ຜ່ານການແຂ່ງຂັນຊ່ວງເຮືອປະເພນີຢູ່ແຂວງສາລະວັນປີນີ້, ປະເພດເຮືອໃຫຍ່ຊະນະເລີດ, ເຮືອຈາກບ້ານສະເໜຍ ເມືອງວາປີ ໄດ້ຮັບຂັນໜຶ່ງໜ່ວຍພ້ອມເງິນ 15 ລ້ານກີບ, ຮອງຊະນະເລີດ, ເຮືອຈາກບ້ານແກ້ງກຸງ ເມືອງວາປີ ໄດ້ຮັບເງິນ 12 ລ້ານກີບ. ປະເພດເຮືອນ້ອຍຊາຍຊະນະເລີດ, ເຮືອບ້ານແມດ ເມືອງວາປີ ໄດ້ຮັບຂັນໜຶ່ງໜ່ວຍພ້ອມເງິນ 13 ລ້ານກີບ, ຮອງຊະນະເລີດ, ເຮືອບ້ານຄັນທະລາດ ເມືອງສາລະວັນ ໄດ້ຮັບເງິນ 9 ລ້ານກີບ. ປະເພດເຮືອຍິງຊະນະເລີດ, ເຮືອບ້ານໝື່ນປູ ເມືອງຄົງເຊໂດນ ໄດ້ຮັບຂັນໜຶ່ງໜ່ວຍພ້ອມເງິນ 13 ລ້ານກີບ, ຮອງຊະນະເລີດ, ເຮືອບ້ານໂພນຕານ ເມືອງສາລະວັນ ໄດ້ຮັບເງິນ 9 ລ້ານກີບ. ສ່ວນການປະກວດເຮືອງາມ ແລະ ຕີຊ້າງນ້ຳນອງ, ຊະນະເລີດແມ່ນເຮືອບ້ານວາປີ ເມືອງວາປີ ໄດ້ຮັບເງິນ 1 ລ້ານກີບ, ຮອງຊະນະເລີດ, ເຮືອບ້ານຕານປ່ຽວ ໄດ້ຮັບເງິນ 800,000 ກີບ. ຜູ້ມອບລາງວັນຄັ້ງນີ້ແມ່ນທ່ານ ບຸນທຽມ ແກ້ວໄຊຍະວົງ ຫົວໜ້າຄະນະຈັດຕັ້ງແຂວງສາລະວັນ, ທ່ານ ພູທົງ ຄຳມະນີວົງ ຮອງເຈົ້າແຂວງແຂວງສາລະວັນ, ຜູ້ຊີ້ນຳວຽກງານວັດທະນະທຳສັງຄົມ ແລະ ທ່ານ ທຶງ ຈອມມະນີ ເຈົ້າເມືອງເມືອງສາລະວັນ, ທັງເປັນຮອງປະທານຈັດງານແຂ່ງຂັນຊ່ວງເຮືອປະເພນີປະຈຳປີ 2016 ຂອງແຂວງສາລະວັນ. ຂະນະນີ້ທ່ານພວມຟັງຂ່າວຈາກວິທະຍຸກະຈາຍສຽງແຫ່ງຊາດ. ຕໍ່ໄປເຊີນທ່ານຟັງຂ່າວຕ່າງປະເທດ. ຕາມຂ່າວຕ່າງປະເທດ, ວັນທີ 29 ກັນຍາແລ້ວນີ້, ຢູ່ນະຄອນຫຼວງລອນດອນຂອງອັງກິດ, ຈີນ, ອັງກິດ ແລະ ຝຣັ່ງ ໄດ້ເຊັນສັນຍາກ່ຽວກັບການລົງທຶນໂຄງການໄຟຟ້ານິວເຄລຍຮິນກລີໃນຂັ້ນຕອນສຸດທ້າຍ. ໂຄງການໄຟຟ້ານິວເຄລຍຮິນກລີຈະສ້າງຢູ່ແຂວງຊຳເມີເຊັດຂອງອັງກິດ, ເຊິ່ງຈະລົງທຶນກໍ່ສ້າງໂດຍວິສາຫະກິດຂອງຈີນທີ່ມີກຸ່ມພະລັງງານນິວເຄລຍຈີນເປັນຜູ້ນຳພາ ແລະ ກຸ່ມພະລັງງານໄຟຟ້າຝຣັ່ງ. ອີງຕາມສັນຍາການວາງແຜນໂຄງການ ແລະ ການບຸກເບີກສະຖານທີ່ຈະເລີ່ມຕົ້ນໃນໄວໆນີ້. ຄາດວ່າປີ 2025 ຈະເລີ່ມຜະລິດໄຟຟ້ານິວເຄລຍໜ່ວຍທຳອິດ ແລະ ສາມາດສະໜອງພະລັງງານໄຟຟ້າທີ່ມີກາກບອນຕ່ຳໃຫ້ປະຊາຊົນອັງກິດ 6 ລ້ານຄົນໄດ້ຊົມໃຊ້. ຕາມຂ່າວຈາກຕ່າງປະເທດ, ກຸ່ມສັງເກດການຊຶ່ງມີເຄືອຂ່າຍຢູ່ຊີເຣ ແລະ ມີຖານທັບໃນອັງກິດ ລະບຸວ່າ ການໂຈມຕີທາງອາກາດຂອງກອງທັບຣັດເຊຍໃນຊີເຣ ນັບແຕ່ວັນທີ 30 ກັນຍາປີຜ່ານມາ ເຮັດໃຫ້ມີຜູ້ເສຍຊີວິດທັງໝົດ 9300 ຄົນ, ໃນນີ້ເປັນກຸ່ມຈີຮັດຂອງ IS ຈຳນວນ 2700 ຄົນ, ນັກຮົບຈາກກຸ່ມຕິດອາວຸດອື່ນໆປະມານ 2800 ຄົນ ແລະ ທີ່ເຫຼືອແມ່ນພົນລະເຮືອນ. ນອກຈາກນີ້ຍັງມີພົນລະເຮືອນອີກຢ່າງໜ້ອຍ 20000 ຄົນໄດ້ຮັບບາດເຈັບຈາກການໂຈມຕີຂອງຣັດເຊຍ. ຜູ້ອຳນວຍການກຸ່ມຜູ້ສັງເກດການກ່າວວ່າ ຕົວເລກຜູ້ເສຍຊີວິດອາດຈະສູງຂຶ້ນອີກ ຫາກນຳຈຳນວນຜູ້ເສຍຊີວິດຈາກການໂຈມຕີຂອງເຮືອບິນຮົບບໍ່ຮູ້ຝ່າຍມານັບລວມກັນ. ຕາມຂ່າວຕ່າງປະເທດ, ວັນສຸກຜ່ານມານີ້, ລັດຖະບານຍີ່ປຸ່ນລົງມະຕິເຫັນດີໃນແຜນການກໍ່ສ້າງສະໜາມກິລາສຳລັບການແຂ່ງຂັນກິລາໂອລິມປິກທີ່ນະຄອນຫຼວງໂຕກຽວ ຈະເປັນເຈົ້າພາບໃນປີ 2020 ດ້ວຍມູນຄ່າການກໍ່ສ້າງ 1 ຕື້ 500 ລ້ານໂດລາສະຫະລັດ ຫຼື ປະມານ 12000 ຕື້ກີບ ແລະ ຈະເລີ່ມກໍ່ສ້າງໃນເດືອນທັນວາປີນີ້. ຄາດວ່າຈະໃຫ້ສຳເລັດໃນທ້າຍເດືອນພະຈິກປີ 2019. ທ່ານນາງ ຢູຮິໂກະ ໂຄອິເກະ ເຈົ້າຄອງນະຄອນຫຼວງໂຕກຽວຄົນໃໝ່ ໃຫ້ຮູ້ວ່າ ຈະພະຍາຍາມຫຼຸດຄ່າໃຊ້ຈ່າຍສຳລັບການຈັດການແຂ່ງຂັນກິລາໂອລິມປິກລົງເປັນຄັ້ງທີສອງຂອງນະຄອນຫຼວງໂຕກຽວ ແລະ ໃຫ້ຄຳໝັ້ນສັນຍາວ່າ ຈະຕິດຕາມກວດກາຂັ້ນຕອນການກະກຽມການແຂ່ງຂັນຢ່າງໃກ້ຊິດ. ຕາມຂ່າວຈາກຕ່າງປະເທດ, ສູນຄວບຄຸມ ແລະ ປ້ອງກັນພະຍາດຂອງສະຫະລັດອາເມລິກາ ຫຼື CDC ເຕືອນແມ່ຍິງຖືພາໃຫ້ຫຼີກລ່ຽງການເດີນທາງໄປຍັງ 11 ປະເທດໃນແຖບອາຊີຕາເວັນອອກສຽງໃຕ້ ຫາກບໍ່ຈຳເປັນ, ເນື່ອງຈາກອາດຕິດເຊື້ອພະຍາດໄຂ້ສະໝອງອັກເສບ ຫຼື ຊີກາ ທີ່ເປັນອັນຕະລາຍຕໍ່ເດັກໃນທ້ອງ. ນອກນີ້ຍັງມີຄຳແນະນຳໃຫ້ແມ່ຍິງຖືພາຫຼີກລ່ຽງການເດີນທາງໄປຍັງອີກເກືອບ 60 ປະເທດທົ່ວໂລກ. ທ່ານຜູ້ຟັງທີ່ເຄົາລົບ, ກ່ອນຈະໝົດລາຍການຂ່າວພາກນີ້, ພວກເຮົາຂໍສະຫຼຸບຫົວຂໍ້ຂ່າວສຳຄັນທີ່ທ່ານຟັງໄປແລ້ວນັ້ນ ໃຫ້ທ່ານຟັງຕື່ມອີກເທື່ອໜຶ່ງມີດັ່ງນີ້. ກະຊວງແຜນການ ແລະ ການລົງທຶນຈະສະເໜີລັດຖະບານຫຼຸດອັດຕາດອກເບ້ຍເງິນກູ້ໃຫ້ຄອບຄົວທຸກຍາກ. ຖະແຫຼງການປາກເຊວ່າດ້ວຍແນວທາງຍຸດທະສາດກ້າວໄປສູ່ການພັດທະນາຕາມເຂດການທ່ອງທ່ຽວແບບອະນຸລັກ ແລະ ແລວເສັ້ນທາງການທ່ອງທ່ຽວອາຊຽນ ຈະປະກອບສ່ວນພັດທະນາການທ່ອງທ່ຽວໃນອາຊຽນໃຫ້ດີຂຶ້ນ. ຂົວອູ່ຂ້າມນ້ຳແຊງທີ່ຂາດຢູ່ເມືອງວຽງຄຳ ແຂວງຫຼວງພະບາງ ຈະບໍ່ສາມາດສ້ອມແປງໃຫ້ກັບຄືນມາໃຊ້ໄດ້ອີກຕໍ່ໄປ. ເມືອງປາກງື່ມ ນະຄອນຫຼວງວຽງຈັນ ພວມເລັ່ງແກ້ໄຂບັນຫາການໃຊ້ສານເຄມີຂອງນັກລົງທຶນຕ່າງປະເທດ ທີ່ເຂົ້າມາລົງທຶນປູກກ້ວຍພາຍໃນເມືອງຂອງຕົນ ທີ່ເຮັດໃຫ້ມີຜູ້ເມົາຢາປາບສັດຕູພືດຫ້າຄົນໃນທ້າຍເດືອນແລ້ວນີ້. ຈີນ, ອັງກິດ ແລະ ຝຣັ່ງຮ່ວມກັນລົງທຶນໂຄງການໄຟຟ້ານິວເຄລຍຮິນກລີໃນອັງກິດ. ການໂຈມຕີທາງອາກາດຂອງກອງທັບຣັດເຊຍໃນຊີເຣ ນັບແຕ່ວັນທີ 30 ກັນຍາປີກາຍນີ້ ເຮັດໃຫ້ມີຜູ້ເສຍຊີວິດແລ້ວ 9300 ຄົນ. ທີ່ນີ້ວິທະຍຸກະຈາຍສຽງແຫ່ງຊາດ ລາຍການຂ່າວພາກນີ້ໝົດພຽງເທົ່ານີ້. ກະຕ່າຍ ມາກໂນຊາ ແລະ ໄພມະນີ ທຳມະວົງສາ ອ່ານ.